ວິທີສະໝັກບັນຊີເທຣດຂອງໂບຣກເກີໄລຟ໌ໄຟແນນ. ຫຼັງຈາກທີ່ເຮົາກົດລິງສະໝັກເຂົ້າມາແລ້ວ, ມັນຈະເດັ້ງເຂົ້າມາສູ່ໜ້າຕ່າງການລົງທະບຽນ ຫຼືວ່າເຂົ້າສູ່ລະບົບ. ໃຫ້ເຮົາກົດຄຳວ່າລົງທະບຽນ. ແລ້ວມັນຈະມາຮອດໜ້າຕ່າງການປ້ອນຂໍ້ມູນເປັນວັນເດືອນປີເກີດ. ໃຫ້ເຮົາໃສ່ວັນເດືອນປີເກີດຂອງເຮົາ, ຫຼັງຈາກນັ້ນກົດດຳເນີນການຕໍ່. ມາຮອດໜ້າຕ່າງນີ້ຈະເປັນໜ້າຕ່າງການຢືນຢັນຈີເມວ. ໃຫ້ເຮົາໃສ່ຈີເມວ ແລ້ວໃສ່ລະຫັດຜ່ານ. ສຳລັບລະຫັດຜ່ານຈະມີພາສາຕົວໃຫຍ່ຕົວນ້ອຍ ແລ້ວຕາມດ້ວຍຕົວເລກລົງທ້າຍ, ຢ່າລືມລົງທ້າຍດ້ວຍເປັນຈຸດເປັນຈ້ຳ ຫຼືວ່າແຮັຊແທັກ. ຍົກຕົວຢ່າງ. ຫຼັງຈາກທີ່ເຮົາໃສ່ຈີເມວ ລະຫັດຜ່ານແລ້ວ, ໃຫ້ມາຮັບເງື່ອນໄຂຂອງໂບຣກເກີ ແລ້ວກົດດຳເນີນການໄປຕໍ່. ຫຼັງຈາກນັ້ນລໍລະຫັດຢືນຢັນຈາກທາງຈີເມວ. ຫຼັງຈາກທີ່ລະຫັດສົ່ງມາທາງຈີເມວແລ້ວ ໃຫ້ເຮົາພິມໃສ່ເລີຍ 251887. ຫຼັງຈາກນັ້ນກົດຕວດສອບ. ແລ້ວມັນຈະເດັ້ງເຂົ້າມາສູ່ໜ້າຕ່າງການຢືນຢັນເບີໂທເຮົາຕໍ່ເລີຍ. ໃຫ້ເຮົາພິມເບີໂທເຮົາໃສ່, ເບີໂທທີ່ຈະຢືນຢັນ. ຫຼັງຈາກນັ້ນກົດດຳເນີນການຕໍ່ ແລ້ວລໍລະຫັດຢືນຢັນຈາກເບີໂທ. ຫຼັງຈາກທີ່ເຮົາໃສ່ລະຫັດຢືນຢັນຈາກເບີໂທແລ້ວ ໃຫ້ກົດຕວດສອບໄປຕໍ່. ໂອເຄ ມາຮອດໜ້າຕ່າງນີ້ຖືວ່າເຮົາລົງທະບຽນລຽບຮ້ອຍ. ໃຫ້ເຮົາກົດເລີ່ມຕົ້ນເທຣດ. ແລ້ວມັນຈະເດັ້ງເຂົ້າມາສູ່ໜ້າຕ່າງຂອງໂບຣກເກີໄລຟ໌ໄຟແນນ. ຫຼັງຈາກນັ້ນໃຫ້ເຮົາມາກົດທີ່ເປັນລູກສອນນ້ອຍໆທາງລົງມານີ້, ເຮົາຈະມາຢືນຢັນຕົວຕົນບັນຊີເທຣດເຮົາຕໍ່. ເລືອກໂປຣໄຟລ໌ຂອງຊັ້ນ ແລ້ວເລືອກຄຳວ່າຢືນຢັນ. ສຳລັບໂບຣກເກີໄລຟ໌ໄຟແນນຈະມີຢູ່ສອງສາມຂັ້ນຕອນໃນການຢືນຢັນ ກໍຄື ໜຶ່ງ ຢືນຢັນຈີເມວ, ສອງ ຢືນຢັນເບີໂທ, ສາມ ຢືນຢັນຕົວຕົນ ແລະ ຢືນຢັນທີ່ຢູ່. ສຳລັບຢືນຢັນຕົວຕົນ ແລະ ທີ່ຢູ່ ແນະນຳໃຫ້ອັບເປັນປຶ້ມຮູບບັດປະຈຳຕົວໃສ່. ຍົກຕົວຢ່າງ, ໃຫ້ເຮົາກົດຄຳວ່າຢືນຢັນ, ໃສ່ຊື່ນາມສະກຸນ, ເລືອກເພດຊາຍ, ໃສ່ວັນເດືອນປີເກີດ. ແນະນຳໃຫ້ໃສ່ຕາມຂໍ້ມູນບັດປະຈຳຕົວຂອງແຕ່ລະຄົນທີ່ຈະຢືນຢັນບັນຊີເທຣດ. ຫຼັງຈາກນັ້ນກົດດຳເນີນການຕໍ່ ແລ້ວມາອັບໂຫຼດຮູບເອກະສານເຮົາໃສ່. ດຳເນີນການຕໍ່. ຫຼັງຈາກນັ້ນເຮົາມາຢືນຢັນທີ່ຢູ່, ກົດຢືນຢັນ. ພູມິພາກແມ່ນໝາຍເຖິງລາວ. ເມືອງກໍແມ່ນເມືອງຕາມຂໍ້ມູນບັດປະຈຳຕົວເຮົາເລີຍ. ໃສ່ເມືອງທີ່ຢູ່ ແລ້ວຕາມດ້ວຍລະຫັດໄປສະນີ 10400. ຫຼັງຈາກນັ້ນກົດດຳເນີນການຕໍ່ ແລ້ວອັບຮູບບັດປະຈຳຕົວເຮົາໃສ່. ກົດດຳເນີນການຕໍ່.